ຖວາຍດິນສ້າງວັດ. ອັນນີ້ບໍ່ທຳມະດາຄືກັນເດ້. ອາດຕະມາຢາກເວົ້າຈັ່ງຊີ້ວ່າ ປະເທດລາວນີ້ກວ້າງໃຫຍ່ໄພສານ, ບາງຄົນມີດິນຫຼາຍ, ບາງຄົນມີດິນໜ້ອຍ, ບາງຄົນບໍ່ມີເລີຍ. ອາດຕະມາໄປເຫັນບາງຄົນນີ້ນະ ບໍ່ມີດິນເລີຍ. ເອະ ເປັນຫຍັງເນາະ ຈຶ່ງບໍ່ມີເນາະ? ອາດຕະມານັ້ນເວົ້າເລີຍວ່າ ບໍ່ໄດ້ຖວາຍດິນ, ບໍ່ໄດ້ຖວາຍດິນວັດ, ບໍ່ໄດ້ຮ່ວມຖວາຍ, ມັນກໍເລີຍບໍ່ມີດິນ. ບາງຄົນນີ້ມີດິນຫຼາຍ ຫຼາຍຮ້ອຍຫຼາຍພັນເຮັກຕາກໍມີ, ເປັນເສດຖີທີ່ດິນ, ເປັນລາຊາທີ່ດິນ, ເປັນເຈົ້າແຜ່ນດິນ. ຄົນພວກນີ້ນີ້ເຂົາຖວາຍດິນນະ ສ້າງວັດ. ບັດນີ້ນີ້ຢູ່ໃນວັນນະໂລປະສູດ ເທວະດາຖາມພະພຸດທະເຈົ້າວ່າ ເຮັດຈັ່ງໃດຈະໄດ້ບຸນ? ບຸນຈະຈະເລີນຮຸ່ງເຮືອງທັງເວັນທັງຄືນ ຂ້ານ້ອຍ. ພະເຈົ້າຕັດວ່າ ຜູ້ໃດໄດ້ສ້າງວັດສ້າງວາ, ສ້າງວັດສ້າງວາ, ຂຸດນ້ຳບໍ່, ກໍ່ສາລາ, ສ້າງຂົວ, ສ້າງສະພານ, ສ້າງກຸຕິວິຫານ, ຖວາຍດິນແກ່ພະສົງ, ຜູ້ນັ້ນຈະໄດ້ບຸນທັງເວັນທັງຄືນ. ດິນຕອນນີ້ຈະເປັນດິນຂອງສົງຢູ່ຈັ່ງຊີ້ຕະຫຼອດ. ມັນບໍ່ເປື່ອຍ, ມັນບໍ່ສະຫຼາຍ, ມັນເປັນຢູ່ຈັ່ງຊີ້. ບຸນກໍເກີດຢູ່ຈັ່ງຊີ້ ທັງເວັນທັງຄືນ, ເອີ້ນວ່າບຸນໜັກສັກໃຫຍ່. ເກີດມາຊາດໃດນີ້ບໍ່ອຶດບ່ອນຢູ່, ໄປທາງໃດກະດິນດອນຕອນຫຍ້າ. ເຫັນບໍ່? ສັງເກດເບິ່ງ ບາງຄົນ ບໍ່ແມ່ນເວົ້າເກີນຈິງເດ້. ຄົນຮັ່ງຄົນມີບາງຄົນນະ ໄປເຫັນດິນ ໂອ້ ບ່ອນນີ້ງາມເນາະ, ໄປເບິ່ງດູ ຢາກຈະໄດ້ນະ ດິນຕອນນີ້ນະ. ລູກນ້ອງລົງໄປ ໄປຖາມເຈົ້າຂອງທີ່ ກໍມາຕອບວ່າ ດິນຂອງທ່ານເອງ ວ່າຊັ້ນ. ດິນຂອງເພິ່ນຫັ້ນແຫຼະ ເພິ່ນຈົນລືມ ເພິ່ນຊື້ ຊື້ໄວ້ນີ້. ເຮົາຄືບໍ່ຊື້ຊັ້ນ? ເອົ້າ ມັນບໍ່ມີເງິນເດ້ ກໍບໍ່ຊື້ແລ້ວ ຊື້ບໍ່ໄດ້ແລ້ວເນາະ. ສະນັ້ນຄົນທີ່ເຂົາເຈົ້າໄດ້ສ້າງບຸນກ່ຽວກັບດິນໄວ້ ມັນກໍເລີຍມີດິນຫຼາຍ. ຄົນຮັ່ງຄົນມີບາງຄົນກໍບໍ່ມີດິນຫຼາຍເດ້ ເພາະວ່າມັນບໍ່ຜູກພັນກັບດິນ. ອັນນີ້ຖືວ່າໄດ້ສ້າງດິນເນາະ ເອົາຖວາຍດິນໃຫ້ເປັນວັດນີ້ ຖືວ່າໄດ້ບຸນດົນ ບຸນທົນ ບຸນນານ. ຜູ້ໃດມາຢຽບມາຍ່ຳ ມາປະຕິບັດທຳຢູ່ທີ່ນີ້ ຈະຕ້ອງຈ່າຍ ຈະຕ້ອງຈ່າຍເຈົ້າຂອງ ເຈົ້າຂອງເພິ່ນນະ ຕ້ອງເອົາບຸນໃຫ້ເພິ່ນ. ເຮົາມານີ້ນະ ກໍເໝືອນບ້ານເຊົ່າ ຜູ້ໃດໄປພັກໄປເຊົ່າຕ້ອງຈ່າຍເງິນ ເນຍ ເໝືອນຕະຫຼາດ ຕະຫຼາດນັດ ຜູ້ໃດຊິໄປຄ້າຂາຍກໍຕ້ອງຈ່າຍ. ອັນນີ້ເໝືອນກັນ ຜູ້ໃດໄດ້ມານັ່ງມາເຊົາ ມາຢຽບມາຍ່ຳ ມາເຮັດກິດຈະກຳ ຕ້ອງຈ່າຍບຸນໃຫ້ເພິ່ນ. ສະນັ້ນເພິ່ນນັ່ງຮັບບຸນຢ່າງດຽວ ຮັບຫາບຸນ ບຸນໄຫຼເຂົ້າ. ນີ້ເຈົ້າຂອງດິນເປັນຈັ່ງຊີ້ເດ້ ເຈົ້າຂອງດິນເປັນຈັ່ງຊີ້ ຫຼືວ່າຜູ້ທີ່ມາອະນຸໂມທະນາຮ່ວມນັ້ນນີ້ນະ ກໍເປັນພາຄີສ່ວນໜຶ່ງ ກໍໄດ້ບຸນຄືກັນ. ເຮົາກໍເປັນ ມີສ່ວນມາໃນການມາສ້າງ ມາການມາເຮັດໃນວັດນີ້ ກີບໜຶ່ງ ບາດໜຶ່ງ ໂດລາໜຶ່ງ ຫຼືວ່າອີ່ຫຍັງກໍຢ່າທີ່ມາປະກອບສ່ວນ. ບາງຄົນອາດຈະບໍ່ມີເງິນມີຄຳ ແຕ່ວ່າມີເຫື່ອມີແຮງເນາະ ມາຊ່ອຍ ມາຂຸດ ມາປັດ ມາກວາດ ມາເຮັດ. ບາງຄົນໄດ້ໃຊ້ວາຈາ ໄດ້ຄຳເວົ້າ ຊັກຊວນພີ່ນ້ອງມາເຮັດບຸນ. ບາງຄົນກໍບໍ່ມີຫຍັງ ມີໃຈກໍຄິດນຳ ດຽວມີເງິນມີຄຳມື້ໃດ ຊິມາເຮັດ. ນີ້ເຫັນບໍ່? ກໍເປັນຜູ້ມີສ່ວນ ເອີ້ນວ່າຮ່ວມຫຸ້ນນະ ປັດຈຸບັນເອີ້ນວ່າລົງທຶນຮ່ວມກັນ ຜູ້ລະເລັກລະນ້ອຍ ຜູ້ໃດລົງຫຼາຍກໍໄດ້ຫຼາຍ ຜູ້ໃດລົງໜ້ອຍກໍໄດ້ໜ້ອຍ ຜູ້ໃດບໍ່ລົງກໍບໍ່ໄດ້. ສະນັ້ນນີ້ ທັງໝົດທັງມວນທີ່ມານີ້ນະ ຖືວ່າເປັນພາຄີຮ່ວມຫຸ້ນກັນທັງໝົດ ຫຸ້ນບຸນຫັ້ນນະ. ບໍລິສັດອີ່ຫຍັງຮູ້ແມ່ອອກ? ບໍລິສັດຢູ່ນີ້ ບໍລິສັດຫຍັງຮູ້ບໍ່? ພຸດທະບໍລິສັດ. ພິກຂຸ ພິກຂຸນີ ອຸປາສົກ ອຸປາສິກາ ເອີ້ນວ່າພຸດທະບໍລິສັດ. ເນຍ ສາສະໜາຈະຈະເລີນຂຶ້ນ ສາສະໜາຈະຕັ້ງຢູ່ ຈະເສື່ອມໄປ ຢູ່ໃສ? ຢູ່ທີ່ພຸດທະບໍລິສັດ. ຖ້າພຸດທະບໍລິສັດນີ້ຮ່ວມດ້ວຍຊ່ວຍກັນ ຄົນລະໄມ້ຄົນລະມື ຊ່ອຍກັນສ້າງສາພັດທະນາ ຊ່ອຍກັນປົກປ້ອງຄຸ້ມຄອງ ຊ່ອຍກັນສ້າງສາພັດທະນາ ສາສະໜາກໍຈະເລີນ ຮຸ່ງເຮືອງເຫຼືອງເຫຼື້ອມຂຶ້ນ. ປ່ານີ້ນະ ແຕ່ກ່ອນກໍເປັນປ່າ ດຽວນີ້ນະ ບໍ່ຮອດປີຊ້ຳຕິເນາະ ແມ່ອອກ ແມ່ນບໍ່? ຮອດບໍ່? ເລີ່ມເດືອນໃດ? ເລີ່ມເດືອນ 5 ນີ້ ຍັງອີກຫຼາຍເດືອນເດ້. ເນຍ ຍັງບໍ່ຮອດປີຊ້ຳນີ້ ຈະເລີນຂຶ້ນແລ້ວເນາະ. ແລ້ວກໍມີຄູບາອາຈານ ມີຄົນມາຫຼາຍຂະໜາດນີ້ ຕໍ່ໄປຊິເປັນແນວໃດ? ກໍແຮ່ງຊິຫຼາຍຂຶ້ນ ເພາະວ່າປູ່ຜາເຜິ້ງ ປູ່ຜາ ອີ່ຫຍັງ ລືມອີກແລ້ວນີ້ ຜາໄກ່ຕໍ່ ຜາຮຸ່ງເນາະ. ມີຫຼາຍປູ່ເພິ່ນກໍຊິຊ່ອຍດຶງຄົນມາແລ້ວແມ້ ເດີປູ່ເດີ ຝາກໄວ້ເດີ ບໍ່ເຫັນໂຕເພິ່ນດອກ ໄດ້ຍິນແຕ່ຊື່ ຂໍຝາກແດ່ເດີປູ່ເດີ ເບິ່ງແຍງສາສະໜາ ເບິ່ງແຍງພຸດທະບໍລິສັດເດີ ຮ່ວມດ້ວຍຊ່ວຍກັນ ທີ່ເຫັນໂຕກໍດີ ບໍ່ເຫັນໂຕກໍດີນະ ກໍຖືວ່ານັບຖືພຸດທະສາສະໜາ ຖ້າເພິ່ນບໍ່ໃຫ້ນະ ເພິ່ນບໍ່ໃຫ້ມາໃກ້ດອກ ແມ່ອອກພອນເອີຍ ເຫັນບໍ່ ແມ່ເຈົ້າໄປເລາະວ່າຊັ້ນເດ ເລາະໄປກໍບໍ່ໄດ້ ມາຮອດບ່ອນນີ້ນີ້ໄດ້ເລີຍ ແລ້ວຍັງໄປເຂົ້າຝັນແມ່ນບໍ່ ວ່າເອົາເລີຍ ເຮັດບ່ອນນີ້ແຫຼະເນາະ ນີ້ນະເປັນສິ່ງມະຫັດສະຈັນເດ້ ເນີ້ຍ ມັນເປັນສິ່ງອັດສະຈັນຫຍັງວະ ເນີ້ຍ ພະເຈົ້າປະສົງມາຫຼາຍປານນີ້ ມັນເປັນປະຫວັດສາດບໍ່ລະນີ້ນະ ວັດໃນບ້ານພຸ້ນນະກໍຊິຫຼາຍຂະໜາດນີ້ບໍ່ລະເນີ້ຍ ຫຼືວັດອື່ນໆນີ້ນະ ມາທົ່ວສາລະທິດນີ້ນະ ອາດຕະມາວ່າ ໂອ້ ມັນຍິ່ງໃຫຍ່ແທ້ໆນີ້ນະ ເອົາ ສະນັ້ນເນາະ ຖືວ່າເຮັດບຸນກ່ຽວກັບດິນນີ້ກໍຖືວ່າບໍ່ທຳມະດາ ຢາກຈະຍົກເລື່ອງໜຶ່ງໃຫ້ຟັງຈັກໜ້ອຍນະ ອົດບໍ່ໄດ້ນະນີ້ນະ ໃນສະໄໝພຸດທະການ ມີແມ່ອອກຜູ້ໜຶ່ງ ແມ່ອອກຜູ້ນີ້ນີ້ເປັນຜູ້ມີສັດທາ ເຫັນອະນາຖາບິນທິກາເສດຖີສ້າງວັດກໍດີ ເຫັນນາງວິສາຂາສ້າງວັດ ເຫັນຫຼາຍໆຄົນສ້າງວັດ ຂອງຂຶ້ນຄືກັນ ຢາກສ້າງວັດຄືເຈົ້າຫັ້ນແຫຼະ ໄປເຈົ້າກໍໄປຫຼາຍທີ່ຫຼາຍແຫ່ງເນາະ ເຫັນຄູບາອາຈານເພິ່ນສ້າງ ໂອ້ ກໍຢາກເຮັດວັດຂຶ້ນມາ ແມ່ນບໍ່ລະ? ກໍໄປຖາມພະພຸດທະເຈົ້າວ່າ ຂ້ານ້ອຍຢາກສ້າງວັດ ເຮັດແນວໃດ? ເຮັດຈັ່ງໃດ? ໂອ້ ພຸດທະເຈົ້າກໍແນະນຳເນາະ ເຈົ້າມີດິນດອນຕອນຫຍ້າແລ້ວບໍ່? ມີຂ້ານ້ອຍ ດິນຂ້ານ້ອຍມີ ໃຫ້ພະເຈົ້າປະສົງໄປເບິ່ງ ແລ້ວເອົາເທົ່າໃດ ຖວາຍເທົ່າໃດ ກໍກຳນົດເນາະ ແລ້ວເຮັດຈັ່ງໃດຕໍ່ຂ້ານ້ອຍ? ຖ້າເຈົ້າມີສັດທາ ເຈົ້າຖວາຍດິນແລ້ວນະ ເຈົ້າກໍສ້າງ ໃຫ້ສ້າງອັນໃດເດ້? ສາລາ ກຸຕິ ຫ້ອງນ້ຳ ສະ ສ້າງໄປເນາະ ແລ້ວກໍສ້າງກຳແພງ ຖ້າເຈົ້າມີສັດທາ ປູກຕົ້ນໄມ້ ຕົ້ນໄມ້ໝາກ ຕົ້ນໄມ້ດອກ ປູກໄປເລີຍເນາະ ນາງນີ້ກໍເລີ່ມເລີຍ ລົງມື ບໍ່ແມ່ນຕົວເອງເຮັດຜູ້ດຽວເດ້ ຊວນ ອາດຕະມາມັກຫຼາຍຄຳວ່າຊວນນີ້ນະ ມັນມີສອງຊວນ ຊວນເຮັດບາບກັບຊວນເຮັດບຸນເນາະ ຊວນເຮັດບາບບໍ່ເອົາ ຊວນເຮັດບຸນນີ້ໂອເຄ ດີຫຼາຍ ແມ່ອອກຜູ້ນີ້ກໍດຳເນີນການໄປຊວນໝູ່ຊວນພວກ ຊວນພີ່ຊວນນ້ອງ ຊວນລູກຊວນຫຼານ ມາເຮັດວັດນຳກັນ ບໍ່ຖວາຍ ແມ່ອອກນີ້ຍັງບໍ່ຖວາຍເດ້ ຂ້ານ້ອຍຢາກຖວາຍແບບສຳເລັດຮູບ ເອົາແບບສຳເລັດຮູບແບບໃດລະ? ຖວາຍດິນແລ້ວຍັງບໍ່ທັນມີ ສ້າງກຳແພງອ້ອມກ່ອນ ສ້າງກຳແພງແລ້ວສ້າງສາລາ ສ້າງສາລາແລ້ວກໍສ້າງກຸດ ສ້າງກຸດແລ້ວກໍສ້າງຫ້ອງນ້ຳ ສ້າງສະບຸກຄະລະນີ ສ້າງເບິດ ໄປກັອບປີ້ເອົາຂອງອະນາຖາບິນທິກາເສດຖີມາ ໄປກັອບຂອງນາງວິສາຂາມາ ແຕ່ວ່າກໍເຮັດຄືເພິ່ນບໍ່ໄດ້ດອກ ກໍເຮັດລົດສ່ວນລົງມາເນາະ ປູກໝາກມ່ວງ ປູກຕົ້ນໝາກມີ້ ປູກດອກໄມ້ ປູກດອກບົວຢູ່ໃນສະກໍປູກ ເບິດ ສົມບູນແບບເບິດ ລຽບຮ້ອຍເບິດເນາະ ບັດນີ້ມື້ຈະສະຫຼອງ ນິມົນພະເຖລະມາຢູ່ເລີຍ ມາເລີຍ ແລ້ວກະປະດັບປະດາ ຕິດທຸງອ້ອມ ແລ້ວກະຕິດໂຄມໄຟ ຕາມຕົ້ນໝາກມ່ວງ ໝາກມ່ວງເກືອບເປັນໝາກແລ້ວ ໝາກມ່ວງຫັ້ນນະກໍໄດ້ເປັນໝາກແລ້ວລະ ລາວເອົາຜ້ານີ້ພັນເດ້ ເອົາຜ້າພັນຕົ້ນໝາກມ່ວງ ແລ້ວກໍເອົາອັນຜ້ານີ້ມັດເຮັດໝາກມ່ວງ ໝາກມ່ວງແດງ ໝາກມ່ວງຂຽວ ຫ້ອຍຢູ່ນຳໝູ່ນັ້ນນະ ແລ້ວກໍຕິດປະທີບ ເອົານ້ຳມັນຕິດຮຸ່ງເບິດ ສະຫຼອງເລີຍ ແລ້ວກໍຖວາຍ ພ້ອມດ້ວຍຟັງເທດຟັງທຳຕະຫຼອດຄືນ. ຜົນອານິສົງອັນນີ້ເຮັດໃຫ້ແມ່ອອກນີ້ນະ ເປັນຄົນຄົບວົງຈອນ. ຫຼັງຈາກຕາຍໄປແລ້ວເນາະ ເວົ້າລວບລັດຕັດຕອນ ຕາຍແລ້ວໄປເກີດຢູ່ໃນວິມານຊັ້ນຟ້າດາວະດຶງສາ ຂອງທີ່ນາງເຮັດທຸກຢ່າງໄປປາກົດຢູ່ເມືອງສະຫວັນເບິດ. ຫໍປາສາດກໍໃຫຍ່ກວ່າໝູ່ ເພາະວ່າສາລາເນາະ ແລ້ວກໍມີຫໍປາສາດນ້ອຍອ້ອມ ກໍຄືກຸຕິນ້ອຍຫັ້ນເອງ ກຸຕິນັ້ນເອງ ແລ້ວກໍມີສະບຸກຄະລະນີ ມີດອກບົວງົດງາມ ມາຕົ້ນໝາກມ່ວງທີ່ລາວປູກໄວ້ກໍເປັນໝາກມ່ວງທິບເນາະ ໝາກມ່ວງທິບ ມີຜ້າທິບພ້ອມອອກມາ ໝາຍຄວາມວ່າມີທຸກສິ່ງທຸກຢ່າງ ມີກຳແພງອ້ອມ ແລ້ວກໍມີປະທີບໂຄມໄຟຮຸ່ງເຮືອງ ແລ້ວກໍມີທຸງຕ່າງໆ ຄືນີ້ແຫຼະ ຕິດເຕັມໄປໝົດເລີຍ. ພະມະຫາໂມກຄັນລານະຂຶ້ນໄປເມືອງສະຫວັນ ໄປເຫັນຫໍປາສາດນີ້ ແປກເນາະ ແປກແທ້ໆ ຫໍປາສາດນີ້ນະ ຊ່າງບໍ່ຄືໝູ່ ໝູ່ນີ້ມັນດຽວໆ ອັນນີ້ມັນເປັນອານາຈັກເລີຍເດ້ ເປັນອານາຈັກເລີຍເດ້ ໝາຍຄວາມວ່າມັນບໍ່ຄືປາສາດຄົນອື່ນນະ ປາສາດອັນນີ້ນະ ມັນມີປາສາດໃຫຍ່ຢູ່ກາງ ແລ້ວກໍມີປາສາດນ້ອຍອ້ອມ ແລ້ວກໍມີກຳແພງເປັນຂອງຕົວເອງ. ກໍເລີຍໄດ້ຖາມວ່າ ນາງເທບພະທິດາ ຜູ້ໃດນີ້ເປັນເຈົ້າຂອງປາສາດຫຼັງນີ້? ນາງກໍບອກວ່າ ຂ້ານ້ອຍເອງ. ເຈົ້າເຮັດອີ່ຫຍັງ ເຮັດບຸນອັນໃດ ຈັ່ງໄດ້ສົມບັດອັນອະລັງການປານນີ້? ນາງກໍເລີຍເລົ່າໃຫ້ຟັງຢ່າງທີ່ຂ້ອຍເວົ້າໃຫ້ຟັງນີ້ແຫຼະ. ເປັນຜູ້ຈົບຜູ້ງາມ ມີຜ້າອາພອນ ບໍ່ແມ່ນຖວາຍທຳມະດາເດ້ ຖວາຍສັງຄະທານ ຖວາຍຜ້າ ຖວາຍອີ່ຫຍັງພ້ອມເດ້ ມື້ນັ້ນນະ. ນິມົນພຸດທະເຈົ້າເປັນປະທານພຸ້ນເດ້. ເນຍ ຖືວ່ານາງນີ້ນະ ຖວາຍດິນວັດພ້ອມ ແລະກໍຖວາຍເສນາສະນະທັງໝົດ ແລະກໍສະບົກຄະລະນີທຸກຢ່າງຄົບວົງຈອນ. ຖ້າເຮົາບໍ່ສາມາດເຮັດຈັ່ງຊີ້ໄດ້ ເຮັດຈັ່ງໃດ? ຖາມວ່ານາງນີ້ເຮັດຜູ້ດຽວບໍ່? ແມ່ອອກຜູ້ນີ້ເຮັດຜູ້ດຽວບໍ່? ກໍບໍ່ແມ່ນ. ລາວເປັນປະທານ ລາວຊວນເດີ ແມ່ອອກພອນ ຝາກໄວ້ເດີ. ເຈົ້າກໍເວົ້າເປັນເນາະ. ເຮົາມີປາກ ເຮົາກໍໃຊ້ປາກ, ເຮົາມີກາຍ ເຮົາມີແຮງ ເຮົາກໍໃຊ້ແຮງນະ. ພໍ່ອອກເພິ່ນໃຊ້ແຮງ ແມ່ອອກເພິ່ນໃຊ້ປາກ ແລ້ວກໍໃຊ້ປັນຍາ ໃຊ້ໃຈເນາະ. ຊວນເດ້ນີ້ ນີ້ຜົນຂອງການຊວນເດ້ນີ້. ຊວນຕົວດຽວນີ້ມາເບິດ ເຈົ້າເມືອງກໍມາ ມາເບິດເລີຍ. ອາດຕະມານີ້ນະ ຖ້າວ່າບໍ່ເກີນຈິງ ປູ່ນີ້ນະ ປູ່ສາມປູ່ນີ້ຕ້ອງມາແນ່ນອນນີ້. ມານັ່ງຢູ່ແຖວນີ້ແຫຼະ ຍິ້ມແປ້ນດີໃຈເດ້ຊີ້ນະ. ເຮົາຈອງໄວ້ນີ້ສັກສິດ ກໍບໍ່ແມ່ນເຮົາຈອງໄວ້ຫຍັງ ຈອງໄວ້ເຮັດວັດນີ້ແຫຼະ ຊິວ່າແນວນີ້ນະ ຂ້ອຍວ່ານະ. ເດີປູ່ເດີ ຢ່າຜິດພາດກໍຢ່າວ່າກັນເດີ. ເອົາ ເວົ້າເລື່ອງສ້າງວັດເປັນຈັ່ງຊີ້ແຫຼະເນາະ ງານໃຫຍ່ເດ້ ງານໃຫຍ່ເດ້. ຖ້າບໍ່ມີວັດວາ ພະເຈົ້າພະສົງຊິຢູ່ໃສລະ? ເອົາ ເວົ້າຊີ້ສາກ່ອນເດີ. ໃນສາສະໜານີ້ມີວັດ ມີອີ່ຫຍັງແດ່? ໜຶ່ງ ສາສະນະວັດຖຸ. ສາສະນະວັດຖຸກໍຄືນີ້ແຫຼະ ດິນດອນຕອນຫຍ້ານີ້ແຫຼະ ເຄື່ອງກຸຕິວິຫານ ສາລາໝູ່ນີ້ແມ່ນເບິດ ສາສະນະວັດຖຸ. ຕໍ່ໄປ ສາສະນະບຸກຄົນ. ສາສະນະບຸກຄົນກໍຄື ຄູບາອາຈານ ສາມະເນນ ແມ່ຂາວ ອອກຕົນຍາດໂຍມທີ່ມາຮ່ວມບຸນນີ້ ແລ້ວກໍສາສະນະທຳ. ສາສະນະທຳກໍຄືພະທຳຄຳສອນຈະເກີດຂຶ້ນ ມີການເຮັດບຸນ ມີການສະແດງທຳ ມີການປະຕິບັດທຳ ທຳມະກໍຈະເລີນຂຶ້ນ. ທຳມະນັ້ນປົກກະຕິຈະຢູ່ໃນພະໄຕປິດົກພີ້ເດ້. ບັດນີ້ຄູບາອາຈານໄປອ່ານ ອ້າວ ທຳມະນັ້ນເຂົ້າຢູ່ໃນຄູບາອາຈານ. ບັດນີ້ຄູບາອາຈານເທດອອກໄປ ກໍໄປເຂົ້າແມ່ອອກຫັ້ນນະ ນະ. ພະທຳຄຳສອນມັນຊິກແຊັກນີ້ ເຂົ້າໄປຫາແມ່ອອກ ແລ້ວເຂົ້າໄປແລ້ວເປັນຈັ່ງໃດ? ໂອ້ ປ່ຽນ. ແຕ່ກ່ອນເປັນຄົນບໍ່ຮູ້ຈັກສິນຈັກທຳ ກາຍເປັນຄົນຮູ້ສິນຮູ້ທຳ ເປັນຄົນທຳມະທຳໂມ. ແຕ່ກ່ອນເປັນຄົນໃຈຮ້າຍໂຫດຫ້ຽມ ເປັນຄົນໃຈດີເນາະ. ຊາວພຸດເຮົາເປັນຈັ່ງໃດ ເຫັນບໍ່? ຈະຖ້ວມຈະແລ້ງບໍ່ມີບັນຫາ ເສດຖະກິດເປັນຈັ່ງໃດກໍບໍ່ມີບັນຫາ ກໍຍັງກິນຍັງທານ ຍັງຮັກຍັງແພງ ຍັງສະເໝີພາກ. ຜູ້ໃດວ່າປະເທດລາວທຸກ ບໍ່ແມ່ນ. ທົ່ວໂລກເຂົາສຳຫຼວດແລ້ວ ລາວນີ້ບໍ່ແມ່ນທຸກ ບໍ່ທຸກ. ເຂົາບໍ່ເຊື່ອ ເຂົາມາເຫັນກັບຕາ ບໍ່ເຊື່ອ. ມີດິນດອນຕອນຫຍ້າ ມີເຮືອນ ເຂົາສຳຫຼວດມານີ້ ປະເທດລາວມີເຮືອນຫຼາຍກວ່າໝູ່ 95 ເປີເຊັນ ລະດັບໜຶ່ງຂອງໂລກ. ມີດິນຂອງຕົວເອງ ເຮືອນຂອງຕົວເອງ ມີທຸລະກິດເປັນຂອງຕົວເອງ. ທຸລະກິດກໍຄືເຮັດນາເຮັດໄຮ່. ເອົ້າ ກໍທຸລະກິດຕົວະ ແມ່ນບໍ່? ຂາຍໄດ້ເງິນພຸ້ນບໍ່? ລ້ຽງໄກ່ກໍທຸລະກິດ ລ້ຽງງົວລ້ຽງຄວາຍກໍທຸລະກິດຕົວະ. ສະແດງວ່າລາວນີ້ອົບອຸ່ນເດ້. ຖ້າອາດຕະມາເວົ້ານະ ຖ້າມາສຳຫຼວດ ອາດຕະມາຈະໃຫ້ 120. ເອົ້າ ອາດຕະມານີ້ເປັນເຈົ້າອາວາດນີ້ສາມວັດ ແລ້ວມີກຸຕິຈັກຫຼັງ? ເປັນຮ້ອຍໆ ເກືອບ 100 ຫຼັງ. ແລ້ວແມ່ອອກບາງຄົນເປັນເຈົ້າຂອງອັນບ້ານຈັດສັນ ບ້ານ ເອີ້ນບ້ານນີ້ ຣີສອດເນາະ. ບາງຄົນມີເປັນ 100 ຫຼັງ ຮະ ບາງຄົນມີ 100 ຫຼັງ ບາງຄົນເປັນເສດຖີເນາະ ຢູ່ໃສກໍມີເບິດ ມາເຮືອນເພິ່ນນະ. ຖ້າລວມເບິດນະ ຂ້ອຍວ່າມັນໜ້າຈະເກີນນະ 95 ມັນຈະ 120 ພຸ້ນນະ. ເຮືອນນີ້ຈະເກີນຄົນວ່າຊະໄປ. ເພິ່ນມັກທີ່ສຸດ ອັນມັກສ້າງເຮືອນ ອັນຄົນລາວເຮົານີ້ນະ ເພາະວ່າເພິ່ນນີ້ເນັ້ນຫຍັງ ເນັ້ນລະບົບຄອບຄົວ. ໄປຢູ່ໃສກໍໄດ້ກິນ ໄດ້ກິນອີ່ມເນາະ ນຸ່ງອຸ່ນພໍ. ຖາມຫາກັນ ເປັນຈັ່ງໃດ ໄດ້ກິນເຂົ້າແລ້ວບໍ່? ໄດ້ກິນເຂົ້າແລ້ວບໍ່? ມີທີ່ບ່ອນນອນແລ້ວບໍ່? ຖາມເພິ່ນຈັ່ງຊີ້. ນີ້ ເຮືອນສາມນ້ຳສີ່ແມ່ນບໍ່ລະ? ປະເພນີລາວເປັນຈັ່ງຊັ້ນເດ້. ເສດຖະກິດເປັນຈັ່ງໃດກໍບໍ່ມີບັນຫາ ບໍ່ມີຜົນ ບໍ່ມີຫຍັງ ກິນກໍທານ ກໍມ່ວນກໍຊື່ນຄືເກົ່າ. ນີ້ແຫຼະ ນີ້ໆ ແບບນີ້ແຫຼະ. ຍ້ອນຫຍັງ? ຍ້ອນສິນຍ້ອນທຳນີ້ເດ້. ຈິດໃຈດີ. ຢ່າງຫຼວງພະບາງນີ້ເປັນຈັ່ງໃດລະ? ເມືອງພຸດເດ້ນີ້. ມືອງພຸ້ນເດ້ນີ້ ຄົນຊົມເຊີຍຊາວຫຼວງພະບາງທົ່ວໂລກເດ້. ວ່າຈັ່ງໃດລະ? ເປັນຄົນທີ່ຍິ້ມແຍ້ມແຈ່ມໃສ ມີນ້ຳໃຈເນາະ ມີນ້ຳຈິດນ້ຳໃຈດີ ເອື້ອເຟື້ອອາຣີ. ປະເທດໃດ ຄົນປະເທດໃດມາກະມາຫຼວງພະບາງ ເປັນມໍລະດົກໂລກ. ມໍລະດົກໂລກນີ້ບໍ່ແມ່ນແຕ່ວ່າເປັນບ້ານໃດ ວັດກະເປັນນຳໃດ. ແລ້ວເຂົາມາຫຍັງລະ? ເຂົາໄປໃສລະ? ເຂົາມາແລ້ວມາຫຼວງພະບາງ ເຂົາກະແລ່ນໄປວັດຫັ້ນຕົວະເນາະ. ໄປວັດພູສີ ໄປວັດຊຽງທອງ ໄປວັດຕ່າງໆ ໂອ້ ເຫັນບໍ່? ແລ້ວສິລະປະອັນງົດງາມຂອງ ກະຢູ່ໃນວັດຫັ້ນແຫຼະ. ບ້ານມີບໍ່ລະ? ມີລວດລາຍ ມີຫຍັງບໍ່ລະ? ບໍ່ມີເດ້. ສິລະປະວັດທະນະທຳຕົວຈິງສຽງຈິງນີ້ ຢູ່ທີ່ວັດເດ້ ຢູ່ທີ່ວັດເບິດເດ້ ຈະບອກໃຫ້ເດ້. ສະນັ້ນເນາະ ກະຖືວ່າປະເທດລາວມັນບໍ່ທຳມະດາເດ້. ສະນັ້ນການທີ່ມາສ້າງວັດນີ້ກະມາເພີ່ມມາເຕີມ ໃຫ້ບຸນໃຫ້ກຸສົນເກີດ ໃຫ້ເຮັດສາສະນະທຳເນາະ. ເມື່ອກີ້ນີ້ມາຮອດສາສະນະທຳເນາະ ຕອນນີ້ທຳມະຈະອອກໄປເດ້ ຈະອອກໄປ. ເນຍ ຄົນທີ່ມານີ້ເບິດທັງມວນນີ້ ຍ້ອນມີສາສະນະທຳເຂົ້າໄປໃນຈິດໃນໃຈ. ເມື່ອຟັງເທດຟັງທຳແລ້ວກະຮູ້ບາບບຸນຄຸນໂທດ ຢາກໄດ້ບຸນ ຢາກສ້າງບາລະມີ ຈຶ່ງພາກັນມາ ໄກບໍ່ໄກກະມາ ຈະໃຕ້ຈະເໜືອກະມາ. ຖ້າເຂົາເຈົ້າຮູ້ເນາະ ຕໍ່ໄປກະຊິມາຫຼາຍກວ່ານີ້. ຕຽມໄວ້ເດີ ຕຽມໄວ້ຮັບເດີ ພີ່ນ້ອງເຮົາເດີ. ມາຫຼາຍນີ້ຈະຢູ່ໃສແດ່? ຕຽມໄວ້ເດີ ຕຽມຕົວເດີ ເຈົ້າອາວາດເຮົາເດີ. ຄູບາອາຈານຈົ່ມວ່າບໍ່ມີບ່ອນຢູ່ວ່າຊັ້ນ. ເອ ບ່ອນຢູ່ບໍ່ອຶດ ເຕັມໄປນຳປ່າເລີຍເນາະ. ນອນທຳແມ. ປານນັ້ນເພິ່ນຈົ່ມວ່າຢາກຢູ່ທຳມະຊາດ. ເອົ້າ ທຳມະຊາດກະນອນປ່າພຸ້ນຕິ. ກະວ່າຊີ້ແຫຼະ. ຢ່າເອົາເຕັນມາເດີ ຂະນ້ອຍ ບໍ່ແມ່ນທຳມະຊາດເດ້ເຕັນ. ສາດກະບໍ່ຄວນປູ ເພາະບໍ່ແມ່ນທຳມະຊາດ. ນອນນຳດິນນີ້ໂລດ. ເອົາແບບພະພຸດທະເຈົ້າ ນອນນຳດິນກິນນຳຫຍ້າເນາະ ຈຶ່ງໄດ້ບັນລຸທຳໄວຕົວະ. ເອົາຕໍ່ໄປຊະ ອັນນີ້ຊິຍາວໂພດແລ້ວລະ. ເລື່ອງຖວາຍດິນວັດນີ້ກະຖືວ່າຊົມເຊີຍຫຼາຍເນາະ. ທ່ານເຈົ້າເມືອງກະດີ ແລ້ວອອກຕົນຍາດໂຍມເບິດທຸກຄົນນະ ຊົມເຊີຍແຮງຫຼາຍ. ມັນຊິເກີດປະໂຫຍດຢ່າງໃຫຍ່ຫຼວງມະຫາສານເດ້ນີ້ເດ້. ນີ້ເລີ່ມເກີດແລ້ວນີ້ ຕອນນີ້ນະ ມະຫັດສະຈັນ ເລີ່ມປະຫວັດສາດເກີດມາແລ້ວນີ້ນະ. ເນຍ ເລີ່ມສະຕາດຂະໜາດນີ້ນີ້ ຕໍ່ໄປນີ້ ບໍ່ວ່າທຳມະດາເດ້ນີ້ເນາະ. ເອົ້າ ມາຮອດຜູ້ຖວາຍຫຍັງລະບາດນີ້? ຖວາຍກຸຕິວິຫານ. ໂອ້ ອັນນີ້ບໍ່ທຳມະດາເນາະ. ເພິ່ນບອກວ່າຜູ້ໃດໄດ້ຖວາຍກຸຕິວິຫານແກ່ພະເຈົ້າພະສົງ ບຸນກຸສົນຜູ້ນັ້ນຈະໄດ້ຫຍັງລະ? ຈະໄດ້ຫໍປາສາດ. ເກີດມາຊາດໃດນີ້ນະ ກ່ອນຈະເກີດນີ້ມີຫໍປາສາດລໍແລ້ວ. ລໍຈັ່ງໃດລະ? ເກີດເປັນລູກເສດຖີ. ອ້າວ ລູກເສດຖີ ເສດຖີມັນກະມີຫໍປາສາດຢູ່ເດ້ ມີເຮືອນຫຼັງບັກໃຫຍ່ເດ້. ເປັນລູກອັນເຈົ້າລູກນາຍກະມີຫໍປາສາດ ມີເຮືອນງາມໆລໍຖ້າເລີຍເດ້. ບໍ່ຊັ້ນກະໄປເກີດເປັນເທວະດາກະມີຫໍປາສາດ. ໃນເລື່ອງນີ້ບໍ່ເກີນຈິງເດ້ ບໍ່ແມ່ນເລື່ອງເວົ້າຫຼິ້ນເດ້. ສະໄໝພຸດທະການນີ້ ພໍ່ອອກຜູ້ໜຶ່ງຊື່ວ່ານັນທິຍະ. ນັນທິຍະນີ້ນະ ລາວສ້າງກຸຕິຖວາຍພະພຸດທະເຈົ້າເນາະ. ຖວາຍແລ້ວກະນິມົນພຸດທະເຈົ້າພ້ອມໄດ້ພະສາວົກ ຖວາຍກຸຕິເປັນຂອງແກ່ພຸດທະເຈົ້າ ແລະ ຖວາຍໃນນາມສົງພ້ອມ. ພໍຖວາຍແລ້ວນະ ລາວກະດີໃຈ. ພະໂມກຄັນລານະຂຶ້ນໄປເມືອງສະຫວັນ ໄປເຫັນຫໍປາສາດບັກງາມໆເລີຍ ສີ່ມຸກ ບັກງາມໆ ບັກໃຫຍ່ອະລັງການ. ກະເລີຍເຂົ້າໄປຖາມວ່າ ແມ່ນຫໍປາສາດຜູ້ໃດນີ້? ຫໍປາສາດຄົນຊື່ວ່ານັນທິຍະ. ອາ ຢູ່ໃສລະເຈົ້າຂອງເພິ່ນນະ? ຍັງບໍ່ທັນຕາຍ. ອັດສະຈັນບໍ່ແມ່ອອກ? ຜູ້ໃດສ້າງກຸຕິນີ້ນະ ຖວາຍພະນີ້ ຫໍປາສາດເກີດຢູ່ເມືອງຟ້າແລ້ວ. ເມືອງມະນຸດເກີດບໍ່ເກີດ? ລອງຕາຍເບິ່ງແມ້. ອ້າວ ກະຕາຍແລ້ວກະໄປເກີດເປັນລູກຄົນຮັ່ງຄົນມີກະມີຕົວະ ຫໍປາສາດເນາະ ແມ່ນບໍ່ລະ? ແຕ່ວ່ານີ້ເກີດແລ້ວນີ້ ທັງເມືອງມະນຸດທັງເມືອງຟ້າເກີດລຽບຮ້ອຍແລ້ວ. ແຕ່ວ່າຢູ່ໝ່ອງໃດເມືອງໃດ ອາດຕະມາບອກບໍ່ຖືກເດີ. ບັດນີ້ນີ້ນະ ພະໂມກຄັນລານະນີ້ນະ ເຂົ້າໄປຄຸຍນຳພວກເທວະດາ. ພວກເທວະດາບອກ ໂອ້ຍ ຂ້ານ້ອຍ ຂໍຝາກຄວາມແດ່ ຂໍໃຫ້ພະຜູ້ເປັນເຈົ້ານີ້ໄປບອກນັນທິຍະເຈົ້າຂອງຫໍປາສາດ ໃຫ້ຟ້າວຕາຍ ວ່າຊັ້ນ. ໂອ້ ນາງຟ້າເພິ່ນ ພວກຂ້ານ້ອຍລະລໍຖ້າດົນແລ້ວ ວ່າຊີ້ເດ້. ເໝືອນຫຍັງລະ? ເໝືອນທຸບໝໍ້ດິນມາເອົາໝໍ້ຄຳ ວ່າຊີ້ເດ້. ອັດຕະພາບມະນຸດນີ້ຄືໝໍ້ດິນ ອັດຕະພາບເທວະດາຄືໝໍ້ຄຳ. ຊິບອກໃຫ້ດອກ ວ່າຊັ້ນ ພະໂມກຄັນລານະນະ ມາກະມາຖາມພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ບຸກຄົນເຮັດບຸນນີ້ນະ ຍັງບໍ່ທັນຕາຍນີ້ ຫໍປາສາດປາກົດ ຂຶ້ນມານີ້ ເປັນເລື່ອງຈິງບໍ່? ພະເຈົ້າກໍ ອ້າວ ບໍ່ຈິງຈັ່ງໃດ ກໍທ່ານໄປມາແລ້ວນີ້ນະ ໄປມາແລ້ວ ໄດ້ເຫັນມາແລ້ວກັບຕາເລີຍເດ້ ຈິງບໍ່ຈິງກໍໄດ້ ເປັນເລື່ອງຈິງນະ ເປັນເລື່ອງຈິງ. ສະນັ້ນກໍໄດ້ມາເລົ່າສຸນັນທິຍະຟັງ ວ່າຕອນນີ້ນະ ອາດຕະມາຂຶ້ນໄປເມືອງສະຫວັນ ໄປເຫັນຫໍປາສາດເຈົ້າບັກງາມໆ ມີນາງຟ້າອັບປະສອນຕັ້ງ 1000 ເປັນບໍລິວານ. ເຂົາສັ່ງຄວາມມາຈັ່ງຊີ້ ໃຫ້ຟ້າວເຈົ້ານະ ຟ້າວລະສັງຂານ ໃຫ້ຟ້າວຕາຍ ຟ້າວໄປສະເຫວີຍສຸກສະເຫວີຍ ນີ້ ເລື່ອງນີ້ແຫຼະແມ່ອອກ ເລື່ອງນີ້ນະ ເປັນເລື່ອງທີ່ເຂົ້າໃຈຜິດເດ້. ຄົນລາວຊາວພຸດເຮົາມີຄວາມເຂົ້າໃຈວ່າ ຜູ້ໃດເຮັດບຸນຫຼາຍຊິຕາຍໄວ ຕາຍໄປຫຍັງລະ? ຊິຕາຍໄປສະເຫວີຍສຸກນີ້ ເນຍ ແຕ່ວ່າຄວາມຈິງແລ້ວບໍ່ແມ່ນເດ້ ຄ້າຍໆ ແຕ່ວ່າບໍ່ແມ່ນ. ບາດນີ້ນັນທິຍາມານົບວ່າຈັ່ງໃດ? ຂ້ານ້ອຍບໍ່ຟ້າວຕາຍ ຂ້ານ້ອຍຊິເຮັດບຸນຫຼາຍກວ່ານີ້ ເຫັນບໍ່ລະ? ບາດນີ້ຊາວພຸດມາຈັບເອົາຕົງນີ້ ມາຈັບເອົາຄຳເທວະດານີ້ ໃຫ້ຟ້າວຕາຍຊະ ວ່າຊີ້ນະ ມາສະເຫວີຍສຸກຊະ ແລ້ວໄປຈັບເອົາຕົງນີ້. ບາດນີ້ເຈົ້າຂອງແທ້ໆບໍ່ຕາຍ ເຈົ້າຂອງອະ ຈ້າງຂ້ານ້ອຍກໍບໍ່ຂ້າຕົວຕາຍຕົວະ ຂ້ານ້ອຍຊິເຮັດບຸນບັກໃຫຍ່ໆກວ່ານີ້ນະ. ນັນທິຍາມານົບນີ້ຍັງໄດ້ສ້າງກຸຕິວິຫານຖວາຍພະເຈົ້າພະສົງອີກຫຼາຍ ຈຳນວນຫຼວງຫຼາຍ ໄດ້ຖວາຍທານແກ່ພະເຈົ້າພະສົງອີກຫຼວງຫຼາຍ ຈົນອາຍຸແກ່ເຖົ້າຈັ່ງຕາຍເດ້. ແລ້ວລາວຊິໄດ້ຫໍປາສາດຈັກຫຼັງ ເຈົ້າວ່ານີ້ ເອົ້າ ຊິໄດ້ຫໍປາສາດຈັກຫຼັງ? ບໍ່ແມ່ນ 100 ຫຼັງ ເພິ່ນວ່າອ້ອມຢູ່ນີ້ນະ ຫໍປາສາດໃຫຍ່ກໍຄືມີຫຼັງໜຶ່ງ ແລ້ວຫໍປາສາດນ້ອຍອ້ອມຈັກຊັ້ນລະບາດນີ້ ວົນຢູ່ຊີ້ ແລ້ວນາງອັບປະສອນ ນາງຟ້າຈັກຄົນລະບາດນີ້ ມັນນັບບໍ່ຖ້ວນບໍ່ຖ້ວນເລີຍເດ້. ສະນັ້ນນະ ບໍ່ຕ້ອງຟ້າວຕາຍດອກ ເຮັດບຸນຫຼາຍໆນະ ເຮັດເພື່ອຊາດທີ່ບໍ່ໄດ້ເຮັດ ເພາະວ່າໂອກາດທີ່ຈະມາເປັນມັນບໍ່ງ່າຍເດ້ ມັນບໍ່ແມ່ນງ່າຍ. ສະນັ້ນເນາະ ມີໂອກາດແບບນີ້ເນຍ ເຕັມທີ່ເລີຍ ເຕັມທີ່ ເຮັດເທົ່າໃດໄດ້ເທົ່ານັ້ນ ເກີນທີ່ຈະໄດ້ອີກ. ເຮັດກຸຕິຫຼັງນ້ອຍໆ ໄດ້ຫໍປາສາດຫຼັງບັກໃຫຍ່ ຊິບອກໃຫ້ ທານໜ້ອຍໄດ້ຫຼາຍ ທານຝ່າຍໄດ້ກອບ ເຮັດກັບຜູ້ມີສິນເດ້. ເຈົ້າປະເສນຖາມພະພຸດທະເຈົ້າວ່າຈັ່ງຊີ້ ໃນອິດສັດຖະສູດ ບຸກຄົນຄວນໃຫ້ທານໃນທີ່ໃດ? ພຸດທະເຈົ້າຕອບວ່າ ບຸກຄົນຄວນໃຫ້ທານໃນທີ່ຕົວເອງເຫຼື້ອມໃສ. ເຫຼື້ອມໃສໃນທີ່ໃດ ຄວນໃຫ້ທານໃນທີ່ນັ້ນ. ແລ້ວກໍຖາມຕໍ່ໄປວ່າ ໃຫ້ທານໃນທີ່ໃດມີອານິສົງຫຼາຍ? ພະເຈົ້າໄດ້ຕັດຕອບວ່າ ໃຫ້ທານແກ່ຜູ້ມີສິນ ຈະມີພະລາອານິສົງຫຼາຍ ຫຼືໃຫ້ທານແກ່ສົງ ຈະມີອານິສົງຫຼວງຫຼາຍ. ເຮັດໜ້ອຍໄດ້ຫຼາຍ ເຮັດຝ່າຍໄດ້ກອບ ຍິ່ງໃຫຍ່ໄພສານເນາະ. ເນຍ ພຸດທະເຈົ້າຕອບຈັ່ງຊີ້. ແລ້ວສະນັ້ນນີ້ນະ ເຮົາກໍເລືອກທີ່ເຮັດນັ້ນແຫຼະ. ເຮົາສັດທາທີ່ໃດ ສັດທາໃນບຸກຄົນໃດ ໃຫ້ທານໃນທີ່ນັ້ນ. ບາງຄົນອາດຈະເຂົ້າໃຈ ເອ ທີ່ໃດນີ້ຄືຫຍັງນໍ? ເປັນວັດກໍໄດ້ແມ່ນ ເປັນວັດທີ່ມີການປະພຶດປະຕິບັດດີ ສະອາດສະອ້ານ ຫຼືວ່າເຈດີເນາະ ພະພຸດທະຮູບ ອັນນີ້ເປັນກ່ຽວສະຖານທີ່. ກ່ຽວກັບຄົນກໍຄືຄູບາອາຈານທີ່ເພິ່ນປະພຶດປະຕິບັດດີ ມີສິນດີ ມີສິນ ມີກັນລະຍານະທຳ ໝາຍຄວາມວ່າມີທັງສິນ ມີທັງທຳ. ສິນກໍຄືຮັກສາວິໄນດີ ທຳກໍຄືປະພຶດປະຕິບັດທຳ ມີສະຕິ ມີສະມາທິ ແບບນີ້ ຈະໄດ້ພະລາອານິສົງຫຼາຍ ເໝືອນນາງາມ ເວລາປູກໜ້ອຍໄດ້ຫຼາຍເນາະ. ຖ້ານາບໍ່ງາມ ປູກໜ້ອຍກໍໄດ້ໜ້ອຍ ປູກຫຼາຍກໍຍັງໄດ້ໜ້ອຍຢູ່. ສະນັ້ນ ເວລາເຮົາຈະລົງທຶນ ກໍຄວນຈະໄດ້ກຳໄລງາມໆ ແມ່ນບໍ່ລະ? ສະນັ້ນ ທານທີ່ບຸກຄົນເລືອກໃຫ້ແລ້ວ ວິເຈຍະທານັງ ສຸຂະຕະປະສັດຖັງ ທານທີ່ບຸກຄົນເລືອກໃຫ້ແລ້ວ ພະພຸດທະເຈົ້າຊົງສັນລະເສີນ. ເລືອກຫຍັງອະ? ເລືອກວັດຖຸທານ ເລືອກຜູ້ຮັບ ແລະກໍເລືອກຕົວເອງ ຊີ້ນະ. ມັນຕ້ອງເລືອກໄດ້ ບໍ່ເລືອກບໍ່ໄດ້. ໝາຍຄວາມວ່າໃນໂລກນີ້ຕ້ອງເລືອກ. ຈະແຕ່ງງານນີ້ຕ້ອງເລືອກບໍ່? ເລືອກຜົວບໍ່? ເລືອກເມຍບໍ່? ເລືອກ ຕ້ອງເລືອກເບິດເດ້. ເຮັດການເຮັດງານ ຈະຊື້ເຄື່ອງຊື້ຂອງກໍເລືອກ. ໄປຕະຫຼາດນີ້ເລືອກແລ້ວເລືອກອີກ. ເລືອກຜ້າເລືອກແພ ເລືອກອາຫານການກິນ ເລືອກເບິດ. ຖ້າບໍ່ເລືອກບໍ່ໄດ້ ຕ້ອງເລືອກ. ຈະບໍ່ໄດ້ຂອງດີຖ້າບໍ່ເລືອກຫັ້ນນະ. ຈັ່ງຊີ້ນະ ຄວນເລືອກ. ເອົາລະ ເມື່ອຖວາຍທານແບບນີ້ ເຫັນບໍ່ລະ? ຜົນປາກົດອອກມາແລ້ວ ມີຫໍປາສາດວິມານຮອງຮັບແລ້ວ ຍັງບໍ່ທັນຕາຍ. ພະເຈົ້າພະສົງມາຢູ່ກຸຕິລະຫຼັງນະ ເພິ່ນໄດ້ໄຫວ້ພະ ເພິ່ນສູດມົນ ເພິ່ນນັ່ງສະມາທິ ເພິ່ນອ່ານໜັງສື ເພິ່ນປະຕິບັດສາສະນະກິດຢູ່ທີ່ນັ້ນ ບຸນກຸສົນກໍເກີດຢູ່ທີ່ນັ້ນ. ແລ້ວບຸນກຸສົນຊິໄປໃສ? ກໍມາໂຮມເຈົ້າພາບເຈົ້າສັດທາຫັ້ນແຫຼະ ມາໂຮມເຮົາເບິດ. ມັນເໝືອນຕໍ່ທໍ່ບຸນທໍ່ນ້ຳມາໂຮມແບບນີ້. ອາດຕະມາຈະຍົກຕົວຢ່າງຈັ່ງຊີ້ກໍໄດ້ ເໝືອນຄົນເຮັດນ້ຳປະປາໄວ້ນີ້ນະ ລົງທຶນເທື່ອດຽວ ຜູ້ໃດເປີດນ້ຳປະປາປັບຈ່າຍມາ ຈ່າຍໃຫ້ເຂົາ ເພາະເຂົາຕໍ່ທໍ່ມາແລ້ວເດ້ ຕໍ່ທໍ່ໃຫ້ແລ້ວເດ້. ຜູ້ໃດເຮັດໄຟຟ້າກໍຄືກັນ ເຮັດໄຟຟ້າໄວ້ແລ້ວ ຜູ້ໃດເປີດໄຟປັບ ຈ່າຍ. ຜູ້ໃດເຮັດໂທລະສັບໄວ້ ຜູ້ໃດໂທປັບ ຈ່າຍເຂົາ. ອັນນີ້ຜູ້ໃດເຮັດແບບນີ້ໄວ້ນີ້ນະ ລົງທຶນກ່ຽວກັບບຸນໄວ້ ບໍລິສັດບຸນນີ້ນະ ຜູ້ໃດໄດ້ມາຮ່ວມໃຊ້ ຈ່າຍມາ ແຕ່ບໍ່ແມ່ນບຸນ ບໍ່ແມ່ນເງິນ ຈ່າຍບຸນ. ນີ້ອາດຕະມາມານັ່ງຢູ່ນີ້ນະ ອາດຕະມາກໍຕ້ອງຈ່າຍເດ້ ຈ່າຍໃຫ້ເພິ່ນເດ້ນີ້ ເພິ່ນເຮັດເປັນງາມໆ ອາສະນະນີ້ ຈ່າຍເພິ່ນນີ້ ເພິ່ນກໍຄືຜູ້ມີສັດທາ ເຈົ້າພາບນັ້ນເອງ ໄດ້ຈ່າຍ. ຕ່າງຄົນຕ່າງຈ່າຍໃຫ້ກັນນະ ແບ່ງບຸນໃຫ້ກັນຈັ່ງຊີ້ນະ. ອ້າວ ສ້າງບຸນ ສ້າງກຸຕິວິຫານ ກໍຖືວ່າສ້າງຫໍປາສາດໃຫ້ຕົວເອງ. ບາງຄົນບໍ່ມີເຮືອນຊິຢູ່ ເປັນນົກກໍບໍ່ມີບ່ອນໄມ້ຫາຈັບ ມັນໂພດແລ້ວເດ້ນີ້ນະ. ຍ້ອນຫຍັງ? ຍ້ອນບໍ່ເຮັດກຸດຖວາຍສົງນີ້ແຫຼະ ກໍມັນນີ້ນະ. ບາງຄົນມີເຮືອນບັກຫຼາຍໆຫຼັງ ມີເຮືອນບັກຫຼັງໃຫຍ່ໆ ຈັກຊິນອນໃສ ກວ້າງໂພດ. ບາງຄົນບໍ່ມີບ່ອນຊິນອນ ບໍ່ມີບ່ອນຊິນອນ ເຮືອນກໍບໍ່ມີ ຊານກໍບໍ່ມີ ໄປຫາຊຸກຫົວນອນຢູ່ຕາມທີ່ຕ່າງໆ. ບາງປະເທດທີ່ປະເທດໃຫຍ່ໆຈະເລີນແລ້ວວ່າຊັ້ນ ຄົນ 6 ລ້ານ 7 ລ້ານ ບໍ່ມີຮອດເຮືອນນອນ ເຫັນບໍ່? ແຕ່ປະເທດລາວເຮົານີ້ເຮືອນເຫຼືອຄົນ ອາດຕະມາບອກຈັ່ງຊີ້ເລີຍ. ດຽວນີ້ລົດກໍເຫຼືອຄົນແດ່ ລົດກໍໄດ້. ປານນັ້ນລາວທຸກ ມັນບໍ່ແມ່ນ ໄປເບິ່ງແມ. ອາດຕະມາໄປໃນວຽງ ໄປເຫັນ ປ້າ ທະນາຄານ ມີເງິນບໍ່ທະນາຄານ ເງິນເຕັມເລີຍ ເຂົາວ່າຊີ້. ໂທ້ ມັນຊິທຸກບໍ່ແນວນີ້? ໄປເຫັນຮ້ານຄຳ ຕາຍ ຮ້ານຄຳບັກຫຼາຍໆ ຢູ່ຕະຫຼາດເຊົ້າ. ບັດນີ້ໄປເຫັນອັນຮ້ານຂາຍລົດ ປາດໂທ້ ມັນບໍ່ແມ່ນນ້ອຍໆຕົວະ. ແລ້ວກໍລົດນັ້ນຈົນຕິດ ແຕ່ກ່ອນບໍ່ມີຈັ່ງຊີ້ເດ້. ບັດນີ້ໄປນີ້ລົດຕິດ ອາດຕະມາວ່າ ໂອ້ໂຫ ປະເທດລາວຈະເລີນ ເພາະລົດຕິດນີ້. ລົດເປັນຫຍັງຄ່ອຍຕິດ? ຄົນຊື້ລົດຫຼາຍ. ເປັນຫຍັງຄ່ອຍມີລົດຫຼາຍ? ຄົນມີເງິນຊື້ລົດ. ນີ້ ມັນທຸກບໍ່ລະແນວນີ້? ມັນບໍ່ທຸກເດ້. ເຮືອນບາງຄົນ ເຮືອນຂ້ານ້ອຍຫ້າຄັນ ອາດຕະມາກໍຈະຄຸຍກັນເດ້. ອາດຕະມານີ້ລົດໃຫຍ່ນີ້ສອງຄັນ ລົດນ້ອຍນີ້ 10 ກວ່າຄັນ ລົດຖີບຄັນໜຶ່ງ ລົດຈັກສອງ ລົດຍູ້ອີກເຈັດແປດ. ມັນບໍ່ລວຍໄດ້ຈັ່ງໃດນີ້ນະ? ຜູ້ໃດວ່າປະເທດລາວທຸກ ອາດຕະມາຖຽງຫົວຊົນຝາເລີຍເດ້. ອາດຕະມານີ້ບໍ່ໄດ້ທຸກເດ້ ອາດຕະມາກໍບອກ ບໍ່ໄດ້ທຸກເດ້. ເພາະເຮົາເຮັດບຸນ ມັນຊິທຸກຈັ່ງໃດ? ຄົນລາວໄປຢູ່ໃສທຸກມີບໍ່ລະ? ໄປຢູ່ອາເມລິກາກໍມີເງິນ ໄປຢູ່ຝຣັ່ງກໍມີເງິນ ໄປຢູ່ທີ່ພະມ້າ ອາດຕະມານຳໄປ ອ້າວ ມີເງິນ ມີສວນຢາງ ມີຮ້ານເພັດຮ້ານພອຍ ບໍ່ທຸກຄົນອັນນີ້ນະ. ເປັນຫຍັງເຂົາບໍ່ທຸກ? ເພາະເຂົາກິນເຂົາທານ. ຄົນກິນຄົນທານບໍ່ທຸກເດ້ ໄປຢູ່ໃສເດ້. ຈະບອກເສດຖະກິດເປັນຈັ່ງໃດກໍຊ່າງ ລາວເສີຍ ຢູ່ທາງຮ້ອງຮ່ຳທຳເພງສະບາຍ. ມີເຂົ້າມີນ້ຳກິນ ເອົາ ແພງຫຼາຍກໍບໍ່ຊື້ ໄປຫາຕຶກເອົາ ປາກໍໄດ້ ໄປຫາໃສ່ມອງເອົາ ໃສ່ເບັດເອົາ. ສະນັ້ນແຖວໆນີ້ກໍມີຢູ່ບໍ່? ຂຽນປ້າຍໄວ້ເດີ ອັນນີ້ວັດເດີ ວັດເດີ ແມ່ນບໍ່ລະ? ມັນມີບ່ອນທຳມະຊາດຫຼາຍເດ້ ແມ່ນບໍ່? ເວົ້າແລ້ວຈັກໂມງແລ້ວນີ້ນະ? ຮະ? ໂອ້ ໂອ້ຍ ແມ່ນລະ ຍັງເຫຼືອບັກຫຼາຍໆຢ່າງ. ສັນແລ້ວ ອັນ ເທດຕໍ່ບໍ່ເນາະ? ເອົາຕໍ່ອີກຈັກໜ້ອຍນະ. ເອົາຖວາຍຫ້ອງນ້ຳບາດນີ້ນະ. ໂອ້ ບໍ່ທຳມະດາເລື່ອງນີ້ເດີ ໜ້າຈະໃຫ້ເວລາຈັກ 2-3 ຊົ່ວໂມງພຸ້ນເດ້ ລາຍການນີ້. ຖວາຍຫ້ອງນ້ຳໄດ້ອີ່ຫຍັງລະ? ໄປບາງບ່ອນເຂົາເອີ້ນສຸຂາ. ເອ ມັນເອີ້ນສຸຂາຫວາ? ສຸຂາແປວ່າຫຍັງແມ່ອອກ ຮູ້ບໍ່? ແປວ່າຫ້ອງທີ່ນຳຄວາມສຸກມາໃຫ້. ອ້າວ ທຸກຊິຕາຍແມ່ນບໍ່ລະ? ປວດທຸກ ໂອ້ຍ ປວດເຂົ້າໜັກປວດເບົາ ແມ່ນບໍ່ລະ? ພໍແລ່ນເຂົ້າຍິ້ມອອກມາຫັ້ນນະ ສົມພໍແລ້ວເວີຍ. ອາດຕະມາວ່າມັນສຸກເດ້ນີ້ ມັນສຸກເດ້ນີ້. ເອົາ ຫຼືວ່າຮ້ອນໆ ໄປອາບນ້ຳແມ່ນບໍ່ລະ? ເຢັນ ໂອ້ ຍິ້ມອອກມາເລີຍ. ບາດນີ້ມາເດ້ ແມ່ອອກແມ່ຕົນ ຜູ້ໃດກໍຢ່າ ມາວັດເດ້ ບໍ່ເຫັນວ່າແລ່ນເຂົ້າສາລາເຈົ້າ. ຢູ່ໃສຫ້ອງນ້ຳ ຢູ່ໃສກັນນະ ຢູ່ໃສກັນນະ? ແລ່ນເຂົ້າຫ້ອງນ້ຳກ່ອນ ຈັ່ງເວົ້າກັນເລື່ອງອື່ນບໍ່ສົນ. ມາເຊີນສັນກິນເຂົ້າກັນເດີຂ້ານ້ອຍ ເຊີນຮັບປະທານຫາ. ບໍ່ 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 ເຂົ້າຫ້ອງນ້ຳ. ສະແດງວ່າຫ້ອງນ້ຳນີ້ເປັນຫ້ອງສຸຂາ ນຳຄວາມສຸກມາໃຫ້. ສະນັ້ນນອກຈາກໄດ້ຄວາມສຸກຄວາມສະບາຍໂຕເອງເດ້ ສະດວກສະບາຍເນາະ ແລ້ວຄົນອື່ນມາກໍໄດ້ຮັບຄວາມສະດວກສະບາຍ ເຮົາກໍຈະໄດ້ຮັບຄວາມສະດວກສະບາຍແບບນີ້ນະ. ບ່ອນປົດທຸກກໍໄດ້ເນາະ ມີທຸກມາກໍປົດຖິ້ມຊະ ຢູ່ຫັ້ນລະ ມັນກໍຍິ້ມດີ ມີຄວາມສຸກໄປ. ສະນັ້ນນະ ຜູ້ໃດໄດ້ເຮັດຫ້ອງນ້ຳນີ້ ຜູ້ນັ້ນຈະໄດ້ຄວາມສຸກເດ້ ຄວາມສຸກຄວາມສະບາຍ ໄປໃສກໍສະດວກສະບາຍນະ ບໍ່ມີໂລກກະເພາະ ບໍ່ມີໂລກກ່ຽວກັບທ້ອງເນາະ ແລ້ວກໍຈະບໍ່ມີໂລກເດ້. ເອົາໂລກອອກເບິດ ເອົາທຸກອອກ ເອົາຄວາມທຸກ ໂລກກາຍໂລກໃຈກໍຈະບໍ່ມີ ຢູ່ດີມີແຮງ ອາຍຸໝັ້ນຂວັນຍືນນະ ແລ້ວກໍໄດ້ບຸນ ໂອ້ຍ ຕະຫຼອດເລີຍອັນນີ້ນະ. ໄດ້ບຸນດົນ ບຸນທົນ ບຸນນານ ໄດ້ບຸນຕະຫຼອດ. ອາດຕະມາສ້າງຫ້ອງນ້ຳນີ້ເປັນຫຼາຍຮ້ອຍຫ້ອງເດ້ ໄປໃສກໍສ້າງຫ້ອງນ້ຳ ເພາະວ່າເຫັນປະໂຫຍດອັນນີ້ ຈຶ່ງສ້າງຫ້ອງນ້ຳຫຼາຍທີ່ສຸດນະ. ອັນນີ້ກໍຫ້ອງນ້ຳນີ້ກໍຂໍອະນຸໂມທະນາສາທຸນຳເດີ ເຈົ້າພາບເຈົ້າສັດທາເນາະ. ພວກເຮົາມານີ້ຍິ້ມໆຢູ່ແຖວນີ້ກໍຍ້ອນຫ້ອງນ້ຳເດ້ນີ້ ຖ້າບໍ່ມີຫ້ອງນ້ຳນີ້ໄປໃສນີ້ ໂດດເຂົ້າປ່າພຸ້ນບໍ? ອັນນີ້ກໍສຳຄັນຫ້ອງນ້ຳເດີ. ບາດນີ້ນີ້ນະ ເຄື່ອງບໍລິວານຕ່າງໆວ່າຊັ້ນ ມີສາຍນ້ຳ ສາຍໄຟ ດອກໄຟ ສາຍໄຟ ສາຍນ້ຳ ດອກໄຟ ຫຼອດໄຟ ຜ້າເຕັນ ແລະ ເຄື່ອງໃຊ້ທຸກຢ່າງເນາະ ທີ່ມານີ້ກໍເປັນບໍລິວານກະຕິ. ອັນນີ້ກໍເໝືອນວ່າ ຖວາຍບໍລິວານແບບນີ້ ອາດຕະມາວ່າເໝືອນຖວາຍຫ້າງສັບພະສິນຄ້ານະ ນີ້ນະ ຜູ້ຖວາຍແບບນີ້ນີ້ນະ ເໝືອນຖວາຍຫ້າງສັບພະສິນຄ້າເລີຍເດ້ນີ້ເດ້. ສະນັ້ນນີ້ ບຸນກຸສົນເກີດອອກມານີ້ນະ ຈະມີທຸກຢ່າງເລີຍ ຕ້ອງການຫຍັງມີເບິດ. ອາດຕະມາເວົ້າຊີ້ກໍໄດ້ເນາະ ຕົ້ນກັນລະປະພຶກ ຕົ້ນກັນລະພຶກ ຍາດໂຍມຮູ້ບໍ່ ຄືຫຍັງ? ກັບໝູ່ເຂົາເວົ້າກັນລະພຶກ ເຂົານັ້ນກໍເວົ້ານຳຕົວະ. ໝູ່ເຈົ້າຮູ້ບໍ່ວ່າແມ່ນຕົ້ນອີ່ຫຍັງ? ຕົ້ນກັນລະປະພຶກ ຕົ້ນເງິນນີ້ເດ້. ບໍ່ແມ່ນ ບໍ່ແມ່ນນີ້ ບໍ່ແມ່ນຕົ້ນກັນລະປະພຶກ. ຄຳວ່າຕົ້ນກັນລະປະພຶກນີ້ ໃຫ້ເຂົ້າໃຈວ່າຕົ້ນໄມ້ທິບ ຕົ້ນໄມ້ພິເສດ. ເຮົາຢາກໄດ້ຫຍັງມັນມີເບິດ ຕົ້ນອັນນີ້ນະ. ໄປຈັບເອົານີ້ມັນມີເບິດ ຢາກໄດ້ມົງ ໄດ້ໂທລະສັບ ຢາກໄດ້ລົດລາ ໄດ້ເບິດ ມີເບິດເລີຍເດ້. ເອີ້ນວ່າຕົ້ນໄມ້ທິບ ຢາກໄດ້ຫຍັງມີເບິດ. ອັນນີ້ເອີ້ນວ່າຕົ້ນກັນລະປະພຶກ. ສະນັ້ນຜູ້ຖວາຍຂອງແບບນີ້ນະ ຈະໄດ້ຕົ້ນກັນລະປະພຶກ ມີທຸກຢ່າງ ມີເສື້ອຜ້າອາພອນ ມີເງິນມີຄຳ ແມ່ນແລ້ວບໍ່ເບິດ ພໍດຶງປັບມັນກໍປົ່ງອອກມາຄືເກົ່ານະ. ອັນນີ້ເອີ້ນວ່າບໍລິວານ ຫຼືວ່າບຸກຄົນນີ້ນະ ຖວາຍແບບນີ້ ຖືວ່າໄດ້ຫ້າງສັບພະສິນຄ້າເປັນຂອງຕົວເອງ. ຫ້າງສັບພະສິນຄ້າຢູ່ໃສ? ຢູ່ໃນບ້ານເຈົ້າຂອງ ບໍ່ແມ່ນຢູ່ນອກບ້ານເດ້. ມີ ຢ່າວ່າເຮົາຢາກໄດ້ຫຍັງມີເບິດຢູ່ໃນເຮືອນເຮົາຫັ້ນນະ. ຂຶ້ນຊື່ວ່າຄວາມບໍ່ມີຢ່າໄດ້ມີນີ້ນະ ໃຫ້ວ່າມີເບິດທຸກຢ່າງ. ເອີ້ນວ່າມີຫ້າງສັບພະສິນຄ້າຢູ່ໃນເຮືອນເຈົ້າຂອງຊີ້ນະ ລ່ຳລວຍຮັ່ງມີເຫຼືອເກີນນະ. ອັນນີ້ຜູ້ເຮັດບໍລິວານກະຖິນເດີນີ້ເດີ. ບາດນີ້ນີ້ ອາດຕະມາຢາກເພີ່ມອີກອັນໜຶ່ງ. ບາງທ່ານບາງຄົນຖວາຍເຫື່ອຖວາຍແຮງປະກອບສ່ວນ ເນຍ ຂຸດດິນຂຸດອີ່ຫຍັງເຮັດໄປເບິດ ເຮັດກຸຕິເຮັດອີ່ຫຍັງ ຊ່ອຍຄູບາອາຈານ ຊ່ອຍວຽກສົງນີ້ນະ ປະກອບສ່ວນນີ້ ຄົນພວກນີ້ຈະຕ້ອງເປັນຄົນພິເສດແນ່ນອນ ເປັນຄົນພິເສດແນ່ນອນເລີຍ. ຈະຕ້ອງມີແຮງພະລະກຳລັງເຫຼືອເຟືອ ກຳລັງກາຍກໍຈະແຂງແຮງ ກຳລັງກາຍ ກຳລັງໃຈກໍແຂງແຮງ ແລະ ຜູ້ໃດໄດ້ປະກອບສ່ວນທາງວາຈາ ຊັກຊວນຄົນມາເຮັດບຸນ ຜູ້ນັ້ນກໍຈະເປັນຜູ້ມີປາກເຂັດ ເວົ້າຫຍັງກໍແມ່ນມີອັນນັ້ນຂຶ້ນມາ ໄດ້ອັນມາ ວາຈາສັດ ວາຈາສິດ ເວົ້າຫຍັງມີອຳນາດເນາະ ເວົ້າກັບຄົນເຊື່ອຖ້ອຍຟັງຄວາມ ປະພຶດປະຕິບັດຕາມ ທີ່ໃຫ້ຕາຍກໍຕາຍ ໃຫ້ເປັນກໍເປັນ. ຄົນທີ່ເອົາໃຈມາເຮັດບຸນນະ ເປັນຈັ່ງໃດ? ໂອ້ຍ ມີສັດທາເມື່ອໃດເນາະ ທີ່ມາປະກອບສ່ວນ ທີ່ມາເຮັດນຳ ກໍຜູ້ນັ້ນກໍເປັນຜູ້ມີສັດທາໝັ້ນຄົງ ມີບຸນໝັ້ນຄົງເຊັ່ນດຽວກັນ. ແລ້ວກໍເວົ້າສຸດທ້າຍບາດນີ້ເນາະ ກ່ຽວກັບກະຖິນຊະ ເຈົ້າພາບເພິ່ນໜ້າງໍຢູ່ຕອນນີ້. ເອ ເວົ້າຖາກໄປຖາກມາ ແລ້ວບໍ່ເວົ້າເລື່ອງກະຖິນໃຫ້ຂ້ານ້ອຍນີ້ນະ. ບໍ່ລືມດອກ ເພາະມັນສຳຄັນເດ້ ມັນຕ້ອງເວົ້ານຳຫຼັງເນາະ. ຖວາຍບຸນກະຖິນນີ້ເດີ ໃຫຍ່ທີ່ສຸດນະ ທີ່ເວົ້າມາທັງໝົດທັງມວນນີ້ນະ ສູ້ບຸນກະຖິນບໍ່ໄດ້. ບຸນກະຖິນເປັນປະທານນະ ເຈົ້າຈະມີເງິນ 100 ລ້ານ 1000 ລ້ານ ແສນລ້ານ ມີທຸກສິ່ງທຸກຢ່າງ ກໍເປັນບຸນກະຖິນບໍ່ໄດ້. ເຈົ້າຕ້ອງມີຜ້າຜືນໜຶ່ງໃນຜ້າວາງໄວ້ເປັນກະຖິນ. ສະນັ້ນແມ້ແຕ່ພະໄຕປິດົກທີ່ເອົາມາຖວາຍ ກໍເປັນບໍລິວານກະຖິນ. ເຫັນບໍ່? ກະຖິນປີນີ້ນີ້ຍິ່ງໃຫຍ່ເດ້ ມີບໍລິວານໃຫຍ່ເດ້ ຄືພະໄຕປິດົກເປັນບໍລິວານ ໜຶ່ງເນາະ ສອງ ດິນທັງໝົດນີ້ນະ 5 ເຮັກຕາ ເປັນບໍລິວານກະຖິນ. ມີທີ່ໃດໃນໂລກ ເຈົ້າພາບຍິ່ງໃຫຍ່ປານນີ້ບໍ່ມີເດ້. ບໍລິວານໃຫຍ່ປານນີ້ ອາດຕະມາຈຶ່ງວ່າ ເກີດມາຫາກໍເຫັນນີ້ແຫຼະ ຫາກໍພົບ ຫາກໍພໍ້ນີ້ແຫຼະ. ແລ້ວກໍມີກຸຕິຫຼາຍຫຼັງເປັນບໍລິວານອີກ. ໂອ້ ທີ່ມີທີ່ໃດ ກໍອາດຕະມາໄປທອດຫຼາຍບ້ານແລ້ວ ບໍ່ມີດອກ ບໍ່ມີ ມີແຕ່ເຫັນໆນີ້ແຫຼະ. ອັນນີ້ມີກຸຕິບັກຫຼາຍຫຼັງເດ້ນີ້ ເປັນບໍລິວານ. ແລ້ວກໍມີຫ້ອງນ້ຳຫຼາຍຫຼັງເປັນບໍລິວານ ມີເຄື່ອງໃຊ້ຂອງສອຍ ມີຫຼາຍໆຢ່າງເປັນບໍລິວານ. ແລ້ວກໍມີພະເຈົ້າພະສົງມາລະຕັ້ງ 60 ອົງ ກໍເປັນບໍລິວານ ມີແມ່ຂາວເປັນບໍລິວານ ມີອ້າຍຈົວ ມີອອກຕົນຍາດໂຍມເປັນບໍລິວານ ແລະ ມີເຈົ້າປູ່ທີ່ມາເປັນບໍລິວານ ເທວະດາອາລັກຢູ່ນຳຕົ້ນໄມ້ ກໍ ຄຸດນາກນາຄາຢູ່ໃຕ້ພື້ນພິພົບກໍມາເປັນບໍລິວານ ມາອະນຸໂມທະນາສາທຸ. ອາດຕະມາວ່າໂລກສະຖານດິນສະເທືອນ ຕະຫຼອດຮອດຊັ້ນຟ້າດາວະດຶງສາ ພົມມະໂລກພຸ້ນລະ ທຸກຊັ້ນ ເທວະດາທຸກຊັ້ນກໍຕ້ອງຮັບຮູ້ຮັບຊາບເລື່ອງນີ້ ມັນເປັນເລື່ອງທີ່ຍິ່ງໃຫຍ່ເນາະ. ສະນັ້ນຜູ້ຖວາຍຜ້າກະຖິນແລ້ວຊິໄດ້ຫຍັງເນາະ? ຊິໄດ້ຫຍັງເນາະ? ອາດຕະມາຍົກໃຫ້ເລີຍ ເອົາແບບຫຍໍ້ໆ ຖ້າເວົ້າຍາວ ມື້ຄືນນີ້ເວົ້າຍາວແລ້ວເດ້ ແມ່ນບໍ່ລະ? ເວົ້າຍາວແລ້ວກໍບໍ່ຢາກເວົ້າຫຼາຍ ອາດຕະມາຈະເອົາຫຍໍ້ໆ ຊິໄດ້ບໍ່ເນາະ? ຄົນຖວາຍບຸນກະຖິນນີ້ນະ ອາຈານສຸກັນເພິ່ນເວົ້າໄວ້ ອາດຕະມາກໍຕໍ່ຍອດໃຫ້ ສວຍລວຍເກັ່ງພໍ ສວຍລວຍເກັ່ງ ແຄ່ນີ້ອາດຕະມາວ່າຈົບແລ້ວເດ້. ສວຍກໍຍ້ອນຫຍັງລະ? ງາມເນາະ ສວຍນີ້ເນາະ ສວຍນີ້ຍ້ອນຖວາຍຜ້າ ຖວາຍຜ້າມີອານິສົງ ອາຈານຕົ້ນເພິ່ນເວົ້າມື້ຄືນນີ້ ມີເທວະດາຖາມວ່າ ຖວາຍອີ່ຫຍັງຈັ່ງເປັນຄົນຜູ້ຈົບຜູ້ງາມ ມີຜິວພັນງາມ? ພະພຸດທະເຈົ້າຕອບວ່າ ຖວາຍຜ້າ. ເຫັນບໍ່? ໄກ່ງາມເພາະຂົນ ຄົນງາມຍ້ອນແຕ່ງເດ້. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ເຈົ້າຈະຈົບຈະງາມປານໃດ ຖ້າບໍ່ມີເສື້ອຜ້ານຸ່ງເປັນຈັ່ງໃດ? ໄກ່ກໍຄືກັນ ຖ້າບໍ່ມີຂົນເປັນຈັ່ງໃດ? ຊິງາມບໍ່? ຄົນເຮົານີ້ງາມເພາະແຕ່ງນະ ມີຜ້າອາພອນ ມີເຄື່ອງປະດັບປະດາ ມັນກໍງາມ. ສະນັ້ນຜູ້ຖວາຍຜ້ານີ້ນະ ນອກຈາກຈະເປັນຜູ້ຈົບຜູ້ງາມເດ້ ຜິວພັນວັນນະງາມ ແລ້ວກໍຮູບຊົງສົມສ່ວນ ບໍ່ຈ້ອຍ ບໍ່ຈ່ອຍ ບໍ່ຕຸ້ຍ ບໍ່ສູງ ບໍ່ຕ່ຳ ພໍດີພໍງາມ. ຄົນຜູ້ງາມເປັນຈັ່ງໃດລະ? ບໍ່ມີບ່ອນຕິນະ. ແລ້ວມີຜິວພັນວັນນະຈົບງາມພ້ອມ ແລ້ວກໍມີເສື້ອຜ້າອາພອນ ເຄື່ອງນຸ່ງຫົ່ມບໍ່ອຶດບໍ່ຢາກ ແຕ່ລະຊຸດກໍແບຣນເນມທັງນັ້ນ ມີຍີ່ຫໍ້ລິມິເຕັດພຸ້ນນະ ສັ່ງຈາກ USA ພຸ້ນນະ ເວົ້າຈັ່ງຊີ້ໂລດນະ. ແມ່ນລະ ມີມົງກຸດນາງງາມ ມີສ້ອຍ ມີສັງວານ ມີເພັດ ມີພອຍ ມີເຄື່ອງປະດັບ ມີເງິນ ມີຄຳ ຕູ້ຄຳເຄື່ອນທີ່ ວ່າຊີ້ໂລດນະ ແມ່ນບໍ່ລະ? ຕູ້ເພັດເຄື່ອນທີ່ ວ່າຊີ້ໂລດນະ. ໝາຍວ່າເຄື່ອງປະດັບໂຕກໍງາມ ແລ້ວເຄື່ອງປະດັບກໍງາມນຳ ຈັ່ງຊີ້ເດ້ ພວກນີ້ເດ້. ແລ້ວຍັງບໍ່ພໍເທົ່ານີ້ເດ້ ອາດຕະມາຢາກຖາມວ່າ ເຄື່ອງອັນຜ້າທີ່ມີລາຄາແພງທີ່ສຸດໃນໂລກຄືຫຍັງ? ຊື່ວ່າຈັ່ງໃດ? ຕອບໄດ້ບໍ່? ຄິດວ່າມັນຕອບຍາກເນາະ. ອາດຕະມາຕອບຢູ່ຕໍ່ໜ້າໂຍມຫັ້ນ ຜ້າຈີວອນຫັ້ນນະ ເປັນຜ້າຂອງໃຜຮູ້ບໍ່ຫັ້ນນະ? ເປັນຜ້າຂອງພຸດທະເຈົ້າ ເປັນຜ້າຂອງພຸດທະເຈົ້າເດ້ ເຄື່ອງຊົງພຸດທະເຈົ້າເດ້ນີ້. ແລ້ວຜູ້ໃດໃນໂລກນີ້ຊິໄດ້ແບບນີ້ລະ? ພະພຸດທະເຈົ້າເດ້ນີ້. ສະນັ້ນຜູ້ໃດຖວາຍກໍດີ ຜູ້ໃດນຸ່ງກໍດີນະ ໃຫ້ສຳນຶກໂຕໄວ້ເລີຍເດ້. ຜູ້ໃດໄດ້ນຸ່ງຜ້າຂອງພຸດທະເຈົ້ານະ ເປັນລູກເພິ່ນເດ້ ເປັນລູກຊາຍເພິ່ນແລ້ວ. ແມ່ອອກກໍເປັນລູກສາວ ແມ່ອອກຫັ້ນນະ ເປັນລູກພຸດທະເຈົ້າ ເພິ່ນວ່າ ສະມະນະສາກະຍະບຸດ ເປັນລູກຂອງເພິ່ນ ມີນາມສະກຸນຂອງເພິ່ນ ສາກະຍະບຸດ ນາມສະກຸນນັ້ນນະ ສະມະນະເປັນສາກະຍະບຸດ. ສະນັ້ນຢ່າໂລເລບໍ່ໄດ້ ຄູບາອາຈານເຮົາເນາະ ໃສ່ຜ້າພຸດທະເຈົ້າ. ຜ້ານີ້ເປັນຜ້າຫຍັງ? ເປັນທຸງໄຊຂອງພະອະລິຍະ ເປັນຜ້າຂອງຜູ້ທີ່ປາສະຈາກກິເລດ ເປັນຜ້າຂອງຜູ້ທີ່ສ້າງບຸນບາລະມີມາ ເພື່ອບັນລຸມັກຜົນນິບພານ ເພື່ອພົ້ນທຸກ ບໍ່ແມ່ນທຳມະດາ. ສະນັ້ນຜູ້ໃດຖວາຍຜ້າກໍດີ ກໍຖືວ່າຖວາຍຜ້າທີ່ຍິ່ງໃຫຍ່ທີ່ສຸດໃນໂລກ ລາຄານັບບໍ່ໄດ້ ແລະ ຜູ້ໃດໄດ້ໃຊ້ກໍດີ ຖືວ່າຍິ່ງໃຫຍ່ທີ່ສຸດໃນໂລກ. ສະນັ້ນຜ້າກະຖິນນີ້ຖືວ່າເປັນຜ້າທີ່ຍິ່ງໃຫຍ່ ບໍລິວານໃນໂລກນີ້ສູ້ຜ້າກະຖິນບໍ່ໄດ້ ວ່າຈັ່ງຊີ້ນີ້ເນາະ. ຄົນກໍ ໂອ້ຍ ຂ້ານ້ອຍ ປີໜ້າຂ້ານ້ອຍບໍ່ເຮັດແນວອື່ນແລ້ວ ຊິຖວາຍແຕ່ຜ້າກະຖິນຢ່າແຫຼະ ຂ້ານ້ອຍນະ. ບໍ່ແມ່ນ ອັນນີ້ເວົ້າຕົວເອງຫັ້ນນະ ໃຫ້ຟັງນະ. ຄືອາດຕະມາເວົ້າເມື່ອກີ້ນີ້ ຖວາຍຢ່າງອື່ນກໍເປັນບໍລິວານແມ່ນບໍ່ລະ? ຢາກແຕ່ມີແຕ່ຜ້ານຸ່ງເທົ່ານັ້ນບໍ? ແນວອື່ນບໍ່ຢາກມີບໍ? ຢາກມີກໍໄດ້ຖວາຍບໍລິວານຕື່ມນັ້ນບໍ່ລະ? ເອົາ ຕໍ່ໄປເນາະ ສວຍກໍຄືເປັນຜູ້ຈົບຜູ້ງາມຢ່າງນາງວິສາຂາ ຄວາມງາມຄົບຫ້າຢ່າງເລີຍ. ດຽວເບິ່ງໂມງກ່ອນເດີ ຢ້ານບໍ່ໄດ້ສັນເຂົ້າ. ຄູບາອາຈານດ່າບໍ່ວ່າ ແລ້ວເຈົ້າຂອງຫິວນີ້ບໍ່ໄດ້ ຮັບບໍ່ໄດ້. ເອົາວ່າກອງທັບເດີນດ້ວຍທ້ອງເນາະ. ເອົາ ເຫຼືອ 5 ນາທີເທົ່ານັ້ນ ທັນກໍທັນ ບໍ່ທັນກໍແມ່ນລົງລະບັດນີ້ນະ. ເວົ້າເລື່ອງຄວາມຈົບຄວາມງາມເນາະ ນາງວິສາຂານີ້ເປັນເລີດ ມີຄວາມງາມຫ້າຢ່າງ ເບັນຈະກັນລະຍານີ ມີຄວາມງາມດ້ານຜິວພັນ ງາມ ບໍ່ຫ່ຽວບໍ່ແຫ້ງ. ນາງວິສາຂາຄອດລູກ 20 ເທື່ອ ກໍສ່ຳຜູ້ສາວ 16 ພຸ້ນນະ ມີຜິວງາມ ແລ້ວກໍມີຮິມປາກງາມ ແດງຢູ່ຕະຫຼອດ ແລ້ວກໍມີຜົມງາມ ຜົມດຳຕະຫຼອດ 120 ປີ ແລ້ວກໍອາຍຸຫັ້ນກະ 120 ປີ ກໍອາຍຸເທົ່າກັບສາວ 16 ເບິ່ງດູນະ ກຳລັງກໍເຫຼືອກຳລັງ ກຳລັງເທົ່າກັບຊ້າງສານຫ້າໂຕ ໝາຍຄວາມວ່າງາມທີ່ສຸດແຫຼະ ນາງວິສາຂານີ້ ຍ້ອນຫຍັງ? ຍ້ອນເຮັດບຸນກະຖິນນະ ເຮັດບຸນກະຖິນມາໃນອະດີດເດ້ ແລ້ວເນາະ ສວຍລວຍ ລວຍບາດນີ້ ເປັນຄົນຮັ່ງຄົນມີ ມີໂພຄະສົມບັດ ບໍລິວານສົມບັດ ເກີດມາຊາດໃດກໍລ່ຳລວຍຮັ່ງມີ ເປັນເຈົ້າເປັນນາຍ ເປັນເສດຖີ ມະຫາເສດຖີ ແລ້ວກໍມີບໍລິວານ ຂ້າທາດບໍລິວານ ມີລູກມີຫຼານຫຼາຍ ລູກເຕັມບ້ານຫຼານເຕັມເມືອງ ລວຍກໍລວຍແບບນີ້ເດ້ ໂພຄະສົມບັດກໍຫຼາຍ ບໍລິວານສົມບັດກໍຫຼາຍ ຄົບທຸກຢ່າງ ລວຍໄດ້ນີ້ນະ ເກັ່ງ ເປັນຄົນມີປັນຍາ ເປັນຄົນມີສະຕິປັນຍາເປັນເລີດ ເຮັດອີ່ຫຍັງກໍບໍ່ຍາກ ເຮັດອີ່ຫຍັງກໍບໍ່ຍາກບໍ່ຊາ ທາງໂລກກໍຮຽນບຶດດຽວກໍຈົບ ທາງທຳກໍປະຕິບັດທຳ ຮຽນທຳມະກໍເຂົ້າໃຈໄວ ຈຳໄດ້ໄວ ແລະກໍບັນລຸທຳໄວ. ສະຫຼຸບແລ້ວເນາະ ເອົາຫຍໍ້ໆ ທີ່ວ່າ ເອົາອີກຕື່ມເນາະ ໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ. ອາດຕະມາບໍ່ມີເວລາຊິເວົ້າຫຼາຍກວ່ານີ້ແຫຼະ. ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ. ເປັນມະນຸດກໍມະນຸດສົມບັດ ລ່ຳລວຍຮັ່ງມີ ມີທຸກຢ່າງທີ່ໃນໂລກເຂົາມີ. ສະຫວັນສົມບັດກໍຕາຍແລ້ວໄປເກີດຢູ່ເມືອງຟ້າເມືອງສະຫວັນ ສະເຫວີຍຂອງທິບ. ນິບພານສົມບັດກໍໃນທີ່ສຸດບັນລຸມັກຜົນນິບພານ. ສະນັ້ນຜູ້ໃດເຂົ້າມາຖວາຍກະຖິນເປັນເຈົ້າພາບກໍດີ ມາຮ່ວມກໍດີ ຊິໄດ້ບວດໃນທຳມະວິໄນ ຊິໄດ້ປະພຶດປະຕິບັດທຳ ແລະຊິໄດ້ບັນລຸທຳເບິດທຸກຄົນເລີຍນະ. ຂໍໃຫ້ຍິນດີປີດາເດີ ອະນຸໂມທະນາສາທຸ ໃຫ້ອີ່ມອົກອີ່ມໃຈປີຕິ ໃຫ້ບຸນກະຖິນນີ້ປະທັບຢູ່ໃນໃຈເດີ ບໍ່ໃຫ້ລືມເດ້ ໃຫ້ເປັນອາລົມນຶກເຖິງ ນຶກເຖິງບຸນກະຖິນນີ້ ໂອ້ຍ ເຮົາໄດ້ໄປທອດກະຖິນຜາເຜິ້ງເນາະ ວັດໃໝ່ເຮົາໄດ້ເປັນປະຫວັດສາດ ໄດ້ທອດຜູ້ທຳອິດ ໄດ້ສ້າງ ໄດ້ຊ່ອຍວັດວາສາສະໜາ ໄດ້ສ້າງສາສະໜາວັດຖຸຕໍ່ໄປ ສາສະໜາທຳຄຳສອນພຸດທະເຈົ້າຕໍ່ໄປ ໄດ້ສົ່ງເສີມໃຫ້ຄູບາອາຈານໄດ້ມີທີ່ພັກທີ່ປະພຶດປະຕິບັດທຳ ແລ້ວກະພຸດທະບໍລິສັດທັງຫຼາຍໄດ້ມາປະພຶດປະຕິບັດທຳ ໄດ້ມາເຮັດບຸນເນາະ. ກໍເວລາກໍຄືຊິໄປເກີນນີ້ບໍ່ໄດ້ອີກແລ້ວເນາະ. ກໍຂໍອະນຸໂມທະນາສາທຸກັບເຈົ້າພາບ ເຈົ້າສັດທາ ພໍ່ແມ່ຄູບາອາຈານທີ່ໄດ້ມາຮ່ວມງານໃນຄັ້ງນີ້ ແລ້ວກໍແມ່ຂາວ ຕະຫຼອດເຖິງອອກຕົນຍາດໂຍມ ເຈົ້າເມືອງກໍມາເປັນປະມຸກປະທານໃນທີ່ນີ້ ກໍຂໍອະນຸໂມທະນາສາທຸ ໃຫ້ບຸນຄ້ຳ ໃຫ້ບຸນຊູ ມີຄວາມສຸກຄວາມຈະເລີນ ມີຄວາມສຸກກາຍສະບາຍໃຈ ຫາຍທຸກຫາຍໂສກ ຫາຍໂລກຫາຍໄພ ບໍ່ມີເຄາະ ບໍ່ມີເຂັນ ບໍ່ມີເວນມີໄພ ຈະເລີນຮຸ່ງເຮືອງເຫຼືອງເຫຼື້ອມ ເຮັດອີ່ຫຍັງກໍໃຫ້ສຳເລັດໄດ້ດ້ວຍດີ ງານໜັກງານເບົາ ງານຍາກງານມາກກໍຂໍໃຫ້ສຳເລັດໄດ້ດ້ວຍດີ ທຳມາຄ້າຂຶ້ນ ທຳທຸລະກິດກໍຂໍໃຫ້ສຳເລັດໄດ້ດ້ວຍງ່າຍ ຈະເຮັດໄຮ່ເຮັດນາກໍຂໍໃຫ້ໄດ້ໝານເຂົ້າໝານປາ ຄືວ່າລະ ເຮັດອີ່ຫຍັງກໍປະສົບຜົນສຳເລັດທັງໝົດ ປະພຶດປະຕິບັດທຳກໍຂໍໃຫ້ປະສົບຜົນສຳເລັດໄດ້ໂດຍງ່າຍ ບັນລຸທຳໄດ້ໄວ ໃຫ້ເປັນຜູ້ມີເຫດມີປັດໄຈ ໄດ້ລາບຍົດສັນລະເສີນສຸກ ມີອາຍຸ ວັນນະ ສຸຂະ ພະລະ ໄດ້ປັດໄຈຄືມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ຖ້າຍັງບໍ່ໄດ້ບັນລຸມັກຜົນ ຍັງວົນວຽນໃນສັງສາລະວັດນີ້ ຂຶ້ນຊື່ວ່າຄວາມທຸກໄຮ້ກິນໃຈ ລຳບາກຍາກຈົນ ກຳພ້າອະນາຖາ ເປັນຄົນຈົນຊັບອັບປັນຍາ ສິ່ງເຫຼົ່ານີ້ຢ່າໄດ້ເກີດ ຢ່າໄດ້ມີ ຢ່າໄດ້ພົບ ຢ່າໄດ້ພໍ້ ໃຫ້ເປັນຄົນມີທຸກສິ່ງທຸກຢ່າງ ຕາມທີ່ທ່ານປາດຖະໜາ ແລະ ຕ້ອງການ ເປັນຜູ້ມີສະຕິ ມີສະມາທິ ມີປັນຍາ ເຂັ້ມແຂງໝັ້ນຄົງ ເປັນປັດໄຈໄດ້ບັນລຸມັກຜົນນິບພານ ພົ້ນທຸກພົ້ນອາສະວະກິເລດ ໝົດສູ່ຜູ້ສູ່ຄົນດ້ວຍເທີ້ນ. ສາທຸ.